ເຫັນບໍ່? ຫາມກັນຫຼາຍຄົນເດ້ໂຕນີ້ ລົດອີເຕະ. ໂອ້ຍ. ໂອ້ ຝົນກຳລັງຕົກເລີຍຕອນນີ້ 5-6 ມື້ແລ້ວຝົນຕົກທຸກຄົນເອີຍ 6 ມື້ 7 ມື້ແລ້ວ ເອີຍ ກວ່າແລ້ວ 10 ມື້ແລ້ວ. ຕອນນີ້ບ່າວເຄກະຢູ່ນາພີ້ແຫຼະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ນີ້ແຫຼະສາເຫດທີ່ບໍ່ໄດ້ໄປທ່ຽວໝູ່ບ້ານໃຫ້ທຸກຄົນໄດ້ເບິ່ງກະນີ້ແຫຼະ ອອກນາເລີຍທຸກຄົນເອີຍ. ມື້ນີ້ເປັນມື້ທີ 7 ບ່າວເຄໄດ້ດຳນາ ຫາກະລົງດຳ ມື້ນີ້ເປັນມື້ທີ 7 ເລີຍນະ. ຜູ້ ຫາກະໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຫາກະໄດ້ແປດຕາ ແລະກະ 9 10 ນີ້ ຫາກະໄດ້ 10 ຕາເທົ່ານີ້ແຫຼະ ອາທິດໜຶ່ງແລ້ວທຸກຄົນເອີຍ. ຕອນນີ້ບ່າວເຄກະຈະໄດ້ພາທຸກຄົນໄປເລາະຊົມທົ່ງນາ. ຕອນນີ້ບ່າວເຄກະກຳລັງຊິຍ່າງເມືອ ຕ້ອງໄດ້ຖືຄັນຮົ່ມ ຄັນຮົ່ມອີ່ຫຍັງເລີຍ ເພາະວ່າຝົນນະກຳລັງຊິຕົກເລີຍ. ປີນີ້ບ່າວເຄບໍ່ຄ່ອຍໄດ້ນອນນາທຸກຄົນເອີຍນະ. ມັນກະຈຳເປັນຕ້ອງໄດ້ນອນແຫຼະ ແຕ່ວ່າຍັງອີກອາທິດໜຶ່ງແຫຼະ ອາທິດໜຶ່ງສອງທິດແຫຼະຈຶ່ງອອກມານອນນາ. ແຕ່ວ່າຕອນນີ້ກັບບ້ານກ່ອນ ບໍ່ຄ່ອຍໄດ້ມີເວລາໄປທ່ຽວອີ່ຫຍັງນັ້ນນີ້ເລີຍ ເນື່ອງຈາກວ່ານີ້ແຫຼະ ທຸກຄົນເອີຍ ຊ່ວງນີ້ນະ ເປັນຊ່ວງໜ້າວຽກໜ້າງານ ໜ້າສວນ ມັນເປັນຊ່ວງເຮັດໄຮ່ເຮັດນາ ເຮັດໄຮ່ເຮັດສວນອີ່ຫຍັງນີ້ແຫຼະ ຊ່ວງນີ້ລະດູນີ້ແຫຼະ. ນີ້ ນານ້າບ່າວບ່າວເຄນີ້ ອັນນີ້ແຫຼະ ນີ້ ຄັນແຖນາ ອັນນີ້ກໍຖືວ່າເປັນເຂດນາ ຫຼືວ່າຊາຍແດນນີ້ ເຫັນບໍ່? ໂອ້ ອັນນີ້ນັ້ນນານ້າບ່າວບ່າວເຄ ເຂົາເຈົ້າໜ້າຈະຊິແລ້ວແລ້ວເດ້ ເພາະວ່າເຂົາເຈົ້າໜ້າຈະດຳກັນຫຼາຍຄົນ. ໂອ້ ເອົາ ຄັນແທ້ມັນຈະມື່ນເດ້ທຸກຄົນ ແລ້ວກໍຈະມີລົມແດ່ໜ້ອຍໜຶ່ງ. ປຶ ສຽງລົດໄຖ ເຂົາເຈົ້າໄຖນາເດ້ຫັ້ນ ບໍ່ ໜ້າຈະໄຖນາແບບນັ້ນເລີຍ. ເອົາ ຕອນແລງກໍຈະໄດ້ຍິນສຽງຂຽດແບບນີ້ແຫຼະ ຖ້າວ່າຢູ່ທົ່ງນາ ເຫັນບໍ່? ເອັກ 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 ເຂົາເຈົ້າດຳຖີ່ເດ້ ເຂົາເຈົ້າດຳນີ້ ນີ້. ຖ້າວ່າຊ່ວງລະດູດຳນາກໍເຮົາຈະເຫັນຕະກ້າແບບນີ້ເລີຍ. ອໍ ເອົາ ມັນໜ້າຈະແມ່ນຈຸດນີ້ແຫຼະທີ່ທາງເຂົາເຈົ້າໄດ້ລົງ. ເຂົາເຈົ້າຍັງບໍ່ໄດ້ເຮັດຄັນແທເດ້ໂຕນີ້ ຄັນແທນານະ ເຂົາເຈົ້າຍັງບໍ່ທັນໄດ້ເຮັດອີ່ຫຍັງ. ໂອ້ ໄປເບິ່ງທາງນີ້ກ່ອນ ແວະໄປເບິ່ງເຂົາເຈົ້າດຳນາກ່ອນ. ທາງພຸ້ນນັ້ນກຳລັງໄຖຢູ່ ເຂົາເຈົ້າໄຖໄວ້ ມັນໜ້າຈະແມ່ນໄຖມື້ນີ້ ໜ້າຈະແມ່ນມື້ອື່ນພຸ້ນແຫຼະ ເຂົາເຈົ້າລົງດຳມື້ອື່ນ ໜ້າຈະຂາດໄວ້ມື້ນີ້ນະ. ໂອ້ ໂອ້ ວ່າໄງ ຕົວດອເລີຍກຶ່ງ ເອົາ ເອົາ ໄວເຈີທຳດີເລີຍ ແປະ. ນະ ນີ້ແຫຼະ ເຂົາເຈົ້ານີ້ກະນຳກັນ ຫຼາຍຄົນກໍຍັງບໍ່ທັນໄດ້ເມືອທຸກຄົນເລີຍນະ. ມັນໜ້າຈະແມ່ນ ຕອນນີ້ກະ 16 ໂມງກັບເກືອບເຄິ່ງແລ້ວເດ້ 16 ໂມງກະ. ໂອ້ ເອົາ ໂອ້ ຕະກ້າກະພໍດີເດ້ ແຕ່ວ່າມັນໜ້າຈະເຫຼືອງໆແຫຼະໂຕນີ້. ອັນນີ້ເປັນບ່ອນເຂົາເຈົ້າລະບາຍນ້ຳເດ້ໂຕນີ້. ບາງຖຽງກໍເຂົາເຈົ້າໄດ້ນອນ ນີ້ຄືຖຽງເຂົາເຈົ້ານີ້ ໜ້າຈະນອນ. ໂອ້ ທຸກຄົນ ເອົາ ນີ້ແຫຼະສາເຫດທີ່ບ່າວເຄບໍ່ໄດ້ໄປທ່ຽວໝູ່ບ້ານໃຫ້ທຸກຄົນໄດ້ເບິ່ງກັນນີ້ແຫຼະ. ຄາເຮັດໄຮ່ເຮັດນາ ຄາດຳນານີ້ແຫຼະ ນີ້ເຫັນບໍ່? ນີ້ ມາທັງຄອບຄົວເລີຍ ຄົບຊຸດ. ຕອນແລງກໍຈະຫວ່ານກາອີຫຍັງ. ຝົນກໍກຳລັງຕົກເລີຍຕອນນີ້. ອຸ້ຍ ມັນໜ້າຈະມື່ນເດ້. ນ້ຳບໍ່ອຶດຕາໜ້າທຸກຄົນເອີຍ ນີ້ເຫັນບໍ່? ເຕັມເລີຍ. ເອົາ ນີ້ກະໜ້າຈະແມ່ນເຂົາເຈົ້າໄດ້ນອນຄືກັນ. ໄດ້ນອນບໍ່? ໂອ້ ນອນໜ້າຕະຫຼອດເລີຍ. ເອົາ ມີທັງແສງໂຊລາເຊວພ້ອມນີ້. ເອົາ ທຸກຄົນເອີຍ ເອົາໄວ້ເຫັນຮຸ່ງໃນຍາມກາງຄືນ. ອາໄສເວລາກິນເຂົ້າກິນນ້ຳໄດ້ນີ້ ສຳບາຍເລີຍ ບໍ່ໄດ້ຖືຕະກຽງອີ່ຫຍັງ. ເອົາ ອະຍະເລີຍ. ເອີ ຕອນນີ້ບ່າວເຄກໍກຳລັງຍ່າງເມືອທຸກຄົນ. ລຸຍນະ. ໂອ້ ຄົນໜ້າຈະເມືອກ່ອນໄປເບິດແລ້ວ ຕັ້ງແຕ່ 4 ໂມງ 00 ນະ ຫຼືວ່າຕັ້ງແຕ່ 3 ໂມງຫັ້ນນະ ເຂົາເຈົ້າໜ້າຈະເມືອກ່ອນນະ. ຖ້າວ່າເມືອຊ່ວງນັ້ນນະ ກໍມັນໜ້າຈະເຈີຄົນ ແຕ່ວ່າຊ່ວງນີ້ນະ ເຮົາຈະບໍ່ຄ່ອຍໄດ້ເຫັນຄົນຫຼາຍ. ຖ້າວ່າຍ່າງໄວນະ ຈະພໍ້ຄົນນະ. ນີ້ເປັນຈຸດທີ່ຍາກທີ່ສຸດ ຈຸດທີ່ມື່ນ. ໂອ້ໂຫ ໂອ້ ເອົາ ຜ່ານໄປບາດນີ້. ກຳລັງຍ່າງໄປ ຍັງບໍ່ທັນໄດ້ຮອດເຄິ່ງທາງເດ້. ມັນໜ້າຈະມີນ້ຳອັ່ງຈຸດນີ້. ກາງຄືນໜ້າຈະມີກົບມີຂຽດແຖວນີ້. ເອີ ກຳລັງຍ່າງເລີຍຕອນນີ້. ໜ້າຈະງຽບເດ້ ເພາະວ່າຄົນໜ້າຈະເມືອກ່ອນເລີຍກະແມ່ນ. 4 ໂມງຕອນນີ້ ຮອດເຮືອນກະ ຫຼືວ່າຮອດໝູ່ບ້ານກະ ໜ້າຈະແມ່ນ 5 ໂມງພຸ້ນແຫຼະ 17 ໂມງພຸ້ນແຫຼະ. ກຳລັງຍ່າງໄປຕອນນີ້. ມື້ນີ້ຖືວ່າເຕັມທີ່ເລີຍ ຝົນຕົກນະ ເບິດມື້ເລີຍ. ແຕ່ເຊົ້າເລີຍຈົນຮອດແລງ. ເຫັນບໍ່ ສຽງຂຽດນະ. ຫາກະຮອດທົ່ງນາເຂົາເຈົ້າ ກະຖືວ່າຮອດນີ້ກະໜ້າຈະແມ່ນເຄິ່ງທາງ ໃນລະຫວ່າງໝູ່ບ້ານກັບເຂດທົ່ງໄຮ່ທົ່ງນາເດ້. ອັນນີ້ແມ່ນເຂົາເຈົ້າໄດ້ຫວ່ານເອົາໂຕນີ້ ໜ້າຫວ່ານກະແມ່ນ ເຫັນບໍ່? ເຂົາເຈົ້າບໍ່ໄດ້ດຳເດ້ ເຮັດແບບນີ້ສະບາຍ ຫວ່ານເອົາໃນຊ່ວງແລ້ງໆ ຊ່ວງກ່ອນນະ ໜ້າຈະຫວ່ານເອົາແບບນີ້ເລີຍ. ແລ້ວເຂົາເຈົ້າໜ້າຈະເຮັດຮົ້ວແບບນີ້. ໂອ້ ສຽງຂຽດ. ນີ້ກະຖືວ່າເລີ່ມຕິດແລ້ວໂຕນີ້ ສຳລັບເຂົ້ານານະ ເລີ່ມຕິດແລ້ວ. ຖ້າມັນເປັນແບບນີ້ ມັນອອກຮາກແລ້ວ ແລ້ວກະມັນຈະອອກເປັນສີຂຽວແລ້ວໃບມັນ. ຊ່ວງນີ້ມັນເປັນຊ່ວງພາຍຸເຂົ້າລາວ ເຂື່ອນແຕກທີ່ປະເທດຈີນ ນ້ຳຖ້ວມທີ່ປະເທດລາວນະ ແຕ່ວ່າມັນຖ້ວມກໍໜ້າຈະຖ້ວມບາງບ່ອນ ຢູ່ອັນເຊບັ້ງຫຽງຢູ່ນີ້ນະ ນ້ຳບໍ່ຫຼາຍ ນ້ຳບໍ່ໄດ້ຖ້ວມ. ທຸກຄົນ ເອົາ ຍ່າງກາງໄຮ່ເຂົາເຈົ້າເລີຍ. ເຂົ້າໄຮ່ເຂົາເຈົ້າກະເພິ່ງອອກ ຫຼືວ່າຫາກະອອກເດ້ ເພາະວ່າຝົນຕົກນີ້ແຫຼະ ເຂົາເຈົ້າໄດ້ສັກນີ້ ເຂົາເຈົ້າຫາກະສັກໃໝ່ໆ. ໂອ້ ໂອ້ ໂອ້ຍ ນີ້ ເຫັນບໍ່ ເຫັນບໍ່ ຂຶ້ນບໍ່ໄຫວ ມື່ນແທ້ມື່ນວ່າ ໂຄດມື່ນເລີຍ. ເອົາ ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ຮອດຫ້ວຍໂຕນີ້ແລ້ວ ຫ້ວຍທຳບິງ ນ້ຳຍາມນີ້ກໍບໍ່ຢຸດບໍ່ເຊົາ ໄຫຼເປັນ 24 ຊົ່ວໂມງເລີຍ. ຝົນຕົກແຮງມັນກໍຈະໄຫຼແຮງ ຝົນຕົກຄ່ອຍມັນກໍຈະໄຫຼຄ່ອຍ ຝົນບໍ່ຕົກມັນກໍຈະໄຫຼ ແບບນີ້ໄດ໋. ນີ້ ຍາມນີ້ທຸກຄົນເອີຍ ເຂົາເຈົ້າຜູ້ເຮັດນາແຄມຫ້ວຍໂຕນີ້ ມັນກະທ່ານ້ຳຫ້ວຍນີ້ແຫຼະ. ຖ້າວ່ານ້ຳຫ້ວຍມັນຈະໄຫຼແບບນີ້ ມັນຈຶ່ງມີນ້ຳຢູ່ໃນຕາໜາ. ຖ້າວ່າບໍ່ໄດ້ມີນ້ຳຫ້ວຍໂຕນີ້ ບໍ່ໄດ້ມີນ້ຳເລີຍ ເຫັນບໍ່? ໂອ້ ເປັນແກ້ງເປັນຫຍັງເລີຍ. ປານະມີຫຼາຍເລີຍໄດ໋. ພວກປາດຸກປາກັ້ງມັນຈະຂຶ້ນແລ້ວ ຂຶ້ນແຕ່ຊຸດກ່ອນ ຝົນຕົກຊຸດກ່ອນພຸ້ນແຫຼະ. ກຳລັງຍ່າງເມືອເລີຍ. ເອີ ເອົາ ໂອ້ ຢູ່ນີ້ເປັນຈຸດທີ່ຍາກສຸດເລີຍ. ຂີ່ລົດຈັກ ຫຼືວ່າລົດໄຖ ກໍໜ້າຈະຍາກເບິດແຫຼະ. ຂະໜາດຍ່າງກໍເບິ່ງນະ ເຫັນບໍ່? ເກືອບບໍ່ລອດເລີຍ. ແຕ່ວ່າໄຄແດ່ ເຮົາຍ່າງ ເຮົາມີທາງແວ່ຫຼາຍເດ້ ເຫັນບ່ອນໃດທີ່ມັນບໍ່ມື່ນ ເຮົາສາມາດແວ່ເລີຍ ລົດອັນນີ້ບຸກເລີຍໆແຫຼະເນາະ. ອັນນີ້ແມ່ນທາງແວ່ໄປໝູ່ບ້ານບ່າວເຄໂຕນີ້ນະ ແຕ່ວ່າບ່າວເຄຊິເມືອທາງນີ້ ທາງໝູ່ບ້ານເຂົາເຈົ້ານີ້ນະ. ເຈີແກະຕະເຣຍບໍ່? ຮະ? ໂອ້ ໄດ້ພໍ້ເດັກນ້ອຍໃນລະຫວ່າງທາງ ຖາມເຂົາເຈົ້າວ່າລ້ຽງຄວາຍບໍ່? ເຂົາເຈົ້າວ່າບໍ່ ມາແຕ່ນາເລີຍ. ນ້ອງຊິພວກອີຫຍັງເຈີເຈີບໍ່? ໂອ້ ປຣາເຈີ. ນ້ອງ ເອົາ ອຸ້ຍ ໄດ ສະຫຼາຍ ສະຫຼາຍ. ໄງໄດ້ເສັດພວກເບິດ ໂປນເລີຍ. ໂອ້ ໄດ້ຖາມເລື່ອງເຂົາເຈົ້າດຳນາຫັ້ນແຫຼະ. ມື້ນີ້ໄດ້ 4 ຕາ ຫຼືວ່າ 4 ໄຮ່ຫັ້ນແຫຼະ ເຂົາເຈົ້າໄດ້ດຳ. ເຂົາເຈົ້າຫຼາຍຄົນໜ້າຈະດຳໄວເດ້. ເອົາ ເອົາ ລອງຕະເຣຍບໍ່ກິນບໍ່? ເອີ ຕະແກງ ຕະແກງ ລອງຕະແກງ. ໂອ້ ລົດໄປບໍ່ໄດ້ແລ້ວ ລົດຈັກ ໄມ້ລົ້ມທັບທາງເລີຍທຸກຄົນເອີຍ. ນີ້ ກໍ ເອົາ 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 ຕ້ອງໄດ້ຫ້າມກັນຫຼາຍຄົນເດ້ໂຕນີ້. ລົດອີເຕັນ ຫຼືວ່າລົດໄຖກໍບໍ່ສາມາດໄປໄດ້ໂຕນີ້. ລົມແຮງ ເມື່ອກີ້ມັນໜ້າຈະລົ້ມປຶ້ມເລີຍນີ້. ໄມ້ລົ້ມທັບທາງໂຕນີ້. ເອົາ ຈຸດນີ້ເລີຍ. ມັນໜ້າຈະຮອດໝູ່ບ້ານແລ້ວຕອນນີ້ນະ ຮອດໝູ່ບ້ານແລ້ວ. ທຸກຄົນເອີຍ ນີ້ລະ ຊ່ວງນີ້ລະດູນີ້ ມັນເປັນຊ່ວງລະດູເຮັດໄຮ່ ຫຼືວ່າຊ່ວງລະດູອາບຂີ້ຕົມເດ້ ເຮັດໄຮ່ເຮັດນາອີ່ຫຍັງ ຮອດຊ່ວງລະດູດຳນາແລ້ວຕອນນີ້. ເອົາເບິ່ງ ເອົາ ປິດຄັນຮົ່ມເຊີຍເບິ່ງ ຝົນກະກຳລັງຕົກອີ່ຫຍັງເລີຍເນາະ. ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານທຸກຄົນເລີຍ. ນີ້ລະ ການໃຊ້ຊີວິດຂອງຄົນບ້ານປ່າໃນລາວ ຊ່ວງລະດູຝົນ ຫຼືວ່າຊ່ວງລະດູຍາມເຮັດໄຮ່ເຮັດສວນເຮັດນານີ້ແຫຼະ.